ສະບາຍດີເຈົ້າ. ຕອນຍັງນ້ອຍເຮົາບໍ່ມີໂອກາດທີ່ຈະໄດ້ເລືອກເນາະ ເພາະວ່າເຮົາຍັງນ້ອຍຢູ່, ແຕ່ພໍເຮົາໃຫຍ່ມາ ເຮົາມີໂອກາດທີ່ຈະໄດ້ເລືອກວ່າເຮົາຊິເຮັດຫຍັງໃນຊີວິດຂອງເຮົາເນາະ. ຖ້າເຮົາຍັງຈະຢູ່ຈຸດເດີມ ເຮົາກໍຍັງຢູ່ຈຸດເດີມຢູ່ນັ້ນເນາະ, ແຕ່ພໍເຮົາຄິດຈະໄປໃສກໍຕາມ ຫຼືຈະທຳຫຍັງກໍຢ່າ ເຮົາຕ້ອງກ້າວໄປໃນຈຸດທີ່ເຮົາຢາກໄປເນາະ. ບໍ່ມີໃຜທີ່ຈະມາເຮັດໃຫ້ເຮົາໄດ້ ນອກຈາກຕົວເຮົາເປັນຄົນເຮັດເອງເນາະ. ຄວາມພະຍາຍາມຂອງເຮົານີ້ແຫຼະ ມັນທຳໃຫ້ເຮົາໄດ້ໄປເຫັນຫຼາຍປະເທດເນາະ. ປະເທດໃດກໍຕາມທີ່ເຮົາບໍ່ເຄີຍໄປ ເຮົາກໍໄດ້ໄປເນາະ. ສິ່ງໃດທີ່ດີທີ່ສຸດເນາະ ຫາໃຫ້ຕົວເອງເນາະ. ສິ່ງໃດທີ່ມີຄ່າທີ່ສຸດ ຫາໃຫ້ຕົວເອງ. ບໍ່ມີໃຜມາຫາໃຫ້ເຮົາເນາະ ເພາະຊີວິດເຮົາເປັນຄົນຫາໃຫ້ຕົວເອງ ແລະ ຊີວິດເຮົາ ເຮົາເປັນຄົນກຳນົດເອງວ່າເຮົາຊິຢູ່ໃສ ເຮົາຊິໄປໃສ ເຮົາຊິເຮັດຫຍັງ. ແລ້ວສິ່ງໃດທີ່ເຮົາມີຄວາມສຸກ ເຮົາເຮັດໄປເລີຍເນາະ. ຢ່າໄປແຄຄຳເວົ້າຂອງຄົນ ເພາະຄົນບໍ່ເຄີຍມາຫາໃຫ້ເຮົາກິນ. ເຮົາລຳບາກກໍບໍ່ມີໃຜຍື່ນມືມາຊ່ວຍເຫຼືອເຮົາ, ເຮົາຈົນກໍບໍ່ມີໃຜຍື່ນມືມາຊ່ວຍເຫຼືອເຮົາ. ຄົນທີ່ຍື່ນມືມາຊ່ວຍເຫຼືອເຮົາໄດ້ ຄືຄອບຄົວຂອງເຮົາ, ສາຍເລືອດຂອງເຮົາເທົ່ານັ້ນ.